ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ພໍ້ກັນຕອນສວຍໆ ແດ່ຈັກໜ້ອຍ ຮ້ອນແຮງອີ່ຫຼີເດ້ມື້ນີ້ ຮ້ອນຄັກຮ້ອນແນ່ພີ່ນ້ອງເອີຍ ຮ້ອນ. ວ່າຝົນຊິຕົກກໍບໍ່ຮູ້ຊິຕົກຫຼືບໍ່ຕົກ ແຕ່ວ່າເບິ່ງສະພາບຕອນນີ້ມັນອ້າວຫຼາຍນີ້ ຮ້ອນ ຮ້ອນກໍຮ້ອນແບບມີລົມ ຮ້ອນແນວໃດບໍ່ຮູ້ ລົມກໍມາ ຕະກີ້ວ່າຝົນຊິມາແລ້ວທາງນັ້ນ ລົມມາຕັດອີກທາງນີ້ ຝົນກໍບໍ່ໄດ້ມາ. ທາງເຂດອື່ນນີ້ກິນເຫັດປວກເບິດພີ່ນ້ອງເອີຍ ເຂດເຮົາຍັງບໍ່ທັນມີ ຍັງວີ່ແວວຫຍັງເລີຍ ຍັງບໍ່ທັນມີວີ່ແວວຫຍັງ ໄດ້ກິນແຕ່ເຫັດລະໂງກແຕ່ຫຼາຍມື້ແລ້ວ ກໍຟັງເບິ່ງອີກ ຝົນວ່າຊິຕົກມື້ນີ້ ເປັນຈັ່ງໃດກໍລໍເບິ່ງນຳກັນ. ຝົນກໍໄດ້ ກໍລຸ້ນຢາກໃຫ້ຕົກໄວໆຢູ່ ເພາະວ່າຄັນຝົນຕົກມາ ແນວຢູ່ແນວກິນເຮົາກໍມັນມີຫຼາຍເດ້. ຝົນກໍບໍ່ຕົກຫຼາຍມື້ແລ້ວ ມັນກໍແຫ້ງໄປເລື້ອຍໆ ອີ່ຫຍັງກໍບໍ່ມີ ເຫັດກໍບໍ່ອອກ ອີ່ຫຍັງກໍບໍ່ມີຫຍັງເລີຍນະ. ຄັນຝົນຕົກແຮງນີ້ ຂັ້ນແລກນີ້ປາເຮົາກໍໄດ້ກິນ ປາມັນກໍຂຶ້ນ ຝົນບໍ່ມາມັນກໍເລີຍບໍ່ມີອີ່ຫຍັງສັກຢ່າງ. ໄປຫາເຫັດມື້ເຊົ້ານີ້ກໍແຫ້ງປານຫຍັງ ທາງອື່ນເພິ່ນອອກ ທາງເຮົາເພິ່ນບໍ່ມີ ເຫັດປວກຊິພົ້ນ ບໍ່ມີພີ່ນ້ອງເອີຍ. ຄູ່ມື້ນີ້ກໍ ຜູ້ໃດໄດ້ເຫັນຂ່າວນີ້ພີ່ນ້ອງເອີຍ ຂ່າວເປັນຕາງຶດ ເປັນຕາງຶດຫຼາຍເດ້ ງຶດຫຍັງ ງຶດອັນໂລກຄູ່ມື້ນີ້ນະ ງຶດຄົນແຫຼະ ງຶດໃຈຄົນ ຈິດໃຈຄົນ ຈັກເຮັດດ້ວຍອີ່ຫຍັງ ຍັງງຶດຢູ່ ເຮັດທຸກຢ່າງທີ່ມັນໄດ້ເງິນເນາະ ຍອມຮັບອີ່ຫຼີ ເຖິງວ່າຊິຜິດກໍເຮັດ. ພໍໄດ້ລ້ຽງປາກລ້ຽງທ້ອງວ່າຊັ້ນ ສູ້ທຸກຢ່າງ ເຮັດຜິດກໍໄດ້. ຕາມທີ່ຂ່າວລາຍງານມາ ເພິ່ນລາຍງານຂ່າວມາແຫຼະ ຢູ່ໃນນີ້ແຫຼະ ເພິ່ນພົບເຫັນຂອງປອມອີກແລ້ວພີ່ນ້ອງເອີຍ. ວ່າຊຸດກ່ອນນັ້ນກໍປອມຫຼາຍຢ່າງ ບໍ່ວ່າຈະເປັນໄຂ່ເປັນຫຍັງກໍປອມ ບາດນີ້ມາປີນີ້ ຫຼືວ່າມື້ນີ້ ເຫັນຂ່າວອອກມາ ອັນນີ້ກໍຄົນທີ່ມັກກິນເນື້ອເນາະ ກິນເນື້ອ ແຕ່ວ່າບ້ານເຮົາບໍ່ຮູ້ວ່າມັນຊິມີບໍ່ເນາະ ແຕ່ວ່າບ້ານເຮົາສ່ວນຫຼາຍກໍຈະເປັນເອົາອອກມາຈາກໂຮງຂ້າສັດເນາະ ເນື້ອປອມພີ່ນ້ອງ ເຮັດໄດ້ຈັ່ງໃດ ງຶດເລີຍ. ເຮັດໄດ້ຈັ່ງໃດ ເຮັດເນື້ອປອມມາຂາຍ ກໍງຶດເລີຍ ມັນເປັນໄປໄດ້ແນວໃດ ເຂົາເອົາຫຍັງມາເຮັດເນື້ອປອມ ຊຶ່ງມັນຈັ່ງຄືເນື້ອແທ້ ຄືເນື້ອຄັກເລີຍ ຄືເນື້ອງົວ ຄືເນື້ອຄວາຍນີ້ ຄືກັນເລີຍເປະເລີຍ. ເອົ້າ ເຮັດເນື້ອປອມກໍເປັນ. ພີ່ນ້ອງມີຄວາມຄິດຄວາມເຫັນແນວໃດກັບເລື່ອງເຮັດເນື້ອປອມນີ້? ຄັນວ່າມາເຖິງຂັ້ນຈຸດນີ້ແຫຼະ ເຮົາວ່າມັນຈະປອມເບິດທຸກຢ່າງແລ້ວເດ້ ປອມເບິດທຸກຢ່າງ ປອມເບິດແລ້ວ ບໍ່ວ່າແຕ່ແປ້ງນົວ ຜົງຊູລົດ ແປ້ງນົວ ລົດດີ ກໍປອມ ຜົງຊັກຟອກອີ່ຫຍັງກໍມີອອກມາເບິດ ປອມເບິດ ໄຂ່ໄກ່ກໍປອມ. ໂລກເຮົາມັນຊິບໍ່ມີອີ່ຫຍັງເປັນຂອງແທ້ສັກຢ່າງເລີຍບໍ່ບັດນີ້ ມັນຄືກະດໍ້ແທ້ ໜັກໜ່ວງຂຶ້ນມາເນາະ ຄວາມທັນສະໄໝກ້າວເຂົ້າສ່ຳໃດ ແຮ່ງກໍມີແນວປອມຂຶ້ນມາ ປອມຂຶ້ນມາເລື້ອຍໆ. ແລ້ວກໍເລື່ອງຂະໜົມເດັກນ້ອຍເນາະ ກິນກໍແຮ່ງອັນຕະລາຍຕອນນີ້ ເດັກນ້ອຍທີ່ກິນກໍໃຫ້ພໍ່ແມ່ລະມັດລະວັງເອົາ ເພາະວ່າຂະໜົມທີ່ບໍ່ໄດ້ ອຢ ຂະໜົມທີ່ຈັກເຂົາຜະລິດຈາກຫຍັງມາໃຫ້ກິນ ເປັນຜື່ນເຕັມໂຕ ເປັນຄັນເຕັມໂຕ ຫາຍໃຈບໍ່ອອກ ກໍມີຮອດເຄສທີ່ເສຍຊີວິດຍ້ອນຂະໜົມທີ່ລາຄາຖືກໆ ສ່ວນຫຼາຍເຈົ້າມັກເອົາມາຂາຍ ເດັກນ້ອຍມັກຊື້ກິນ ຄືຂະໜົມຫວຽດນາມນີ້ ລາຄາຖືກໆ ອັນພັນສອງພັນນີ້. ນັ້ນແຫຼະ ແຕ່ວ່າເນື້ອປອມເຮົາກໍເລີຍງຶດເລີຍ ເຮັດໄດ້ຈັ່ງໃດເນື້ອປອມ ໄຂ່ໄກ່ປອມກໍເຮັດໄດ້ ລະດັບ ຄັນວ່າເປັນຜົງນົວ ຫຼືວ່າອີ່ຫຍັງ ອີກຢ່າງໜຶ່ງ ແຕ່ວ່າມັນຜະລິດໄດ້ຮອດເນື້ອປອມນີ້ນາ ແລ້ວເຮົາຊິເຮັດ ຊິຢູ່ຈັ່ງໃດ ຄົນທີ່ບໍລິໂພກຄືຊຸມເຮົານີ້ນະ? ຄັນມັນເຂົ້າມາຄອງເຮົາກະ ມັນກະຍາກໂລດນະ ເວົ້າແລ້ວ ເພາະທຸກຢ່າງ ທຸກຢ່າງທີ່ມັນຢູ່ໃນຕອນນີ້ນະ ຮ້ານຂາຍເຄື່ອງນີ້ກະ ຢູ່ແຖວເຂດປາກຊ່ອງນີ້ ໃນເມືອງ ກະມີແຕ່ຮ້ານຫວຽດ ຮ້ານຫວຽດຄອງ ຮ້ານຫວຽດຫຼາຍກວ່າຮ້ານຄົນລາວເຮົາອີກ ມີແຕ່ຮ້ານຫວຽດທັງນັ້ນທີ່ມາລົງທຶນ ລາຄາຖືກໆ ເປັນຂອງລາຄາຖືກໆ ມີຫຼາຍ ສ່ວນຫຼາຍຄົນລາວເຮົາມັກຂອງລາຄາຖືກໆ ຖືກກໍຈິງ ແຕ່ຄຸນນະພາບມັນບໍ່ໄດ້ ຊື້ມາເຮົາກໍໃຊ້ແຄ່ຄາວດຽວໜຶ່ງ ມັນກະຂາດ ມັນກະໝຸ່ນ ມັນກະເພເບິດ ແຕ່ວ່າກໍຕາມ ແຕ່ວ່າມັກລາຄາຖືກຄືເກົ່າ ນັ້ນແຫຼະ ຄົນເຮົາເນາະ ຂອງຖືກ ແລະ ດີນີ້ມັນບໍ່ມີໃນໂລກ ຄືເພິ່ນວ່າຫັ້ນແຫຼະ ຢູ່ກັນແບບໃຫ້ມີສະຕິຫຼາຍຂຶ້ນເລື້ອຍໆ ເພາະວ່າສິ່ງທີ່ເຮົາກິນຄູ່ມື້ນີ້ ບໍ່ຮູ້ວ່າອັນໃດເປັນຂອງປອມ ອັນໃດເປັນຂອງແທ້ ຄືຜົງຊູລົດ ຫຼືວ່າລົດດີທີ່ເຮົາກິນຄູ່ມື້ນີ້ ກໍຈັກແມ່ນໂຕໃດຂອງແທ້ຂອງປອມ ກໍກິນໄປຊື່ໆ ເຄີຍກິນ ກິນໄປ ມີທຸກສິ່ງທຸກຢ່າງເນາະພີ່ນ້ອງ. ຈຸດຫຼັກໆ ກໍໂຕເງິນປອມນີ້ແຫຼະອັນຕະລາຍ ໂຕເງິນປອມນີ້ອັນຕະລາຍສຸດແຫຼະພີ່ນ້ອງເອີຍ ອັນຕະລາຍແນວໃດ ເພາະວ່າຄັນສົມມຸດວ່າເຮົາໄດ້ມາ ແຕ່ເຮົາບໍ່ໄດ້ເປັນຄົນຜະລິດ ບໍ່ໄດ້ເປັນຄົນຫຍັງ ແຕ່ເຮົາໄດ້ມາ ເຮົາເບິ່ງບໍ່ເປັນ ເຮົາເອົາໄປຊື້ຮ້ານເຂົາເຈົ້າ ເຂົາເຈົ້າຮູ້ຈັກວ່າເງິນປອມນີ້ ເຮົາແຫຼະຊິຖືກຈັບ ປະມານນັ້ນ ຖືກຈັບ ຖືກຕິດ ຖືກໂທດ ຖືກຈັບຍ້ອນ ເພາະວ່າເຮົາບໍ່ຮູ້ດອກ ມັນກໍບໍ່ໄດ້ສັງເກດປານນັ້ນເນາະ ເງິນສົມມຸດເຮົາໄປແລກປ່ຽນຫຼາຍໆນີ້ ມັນກໍຕ້ອງມີແຫຼະ ຄັນເຂົາເຈົ້າສັບເຂົ້າໃຫ້ນະ ບໍ່ຮູ້ຈັກດອກວ່າໂຕໃດປອມໂຕໃດຈິງ ແຕ່ວ່າເຮົາໄປຊື້ ເວລາເຮົາໄປຊື້ນີ້ ເຈີແທ້. ສ່ວນຫຼາຍໃບແສນ ໃບແສນກີບກັບໃບ 1000 ບາດ ມັກຖືກປອມ. ແຕ່ວ່າຊ່ວງນີ້ກະຊິງຽບໆໄປແດ່ແຫຼະ ເລື່ອງຂອງປອມນີ້ ປອມຄັກປອມແດ່ ຂອງປອມຊິຄອງເມືອງລະ ຂອງປອມຊິຄອງເມືອງ ວ່າທຸກຢ່າງມັນກໍປອມ. ມັນເລີ່ມແຕ່ຫຍັງ? ຄົນຮັບໄດ້ນະ ຄົນຮັບໄດ້ສິ່ງທີ່ປອມ ປອມແລ້ວບໍ່ຜິດ ຄົນຮັບໄດ້ ດັງປອມ ນົມປອມ ເຂົາເຈົ້າຄົນຮັບໄດ້ ແຕ່ວ່າຢ່າງອື່ນຮັບບໍ່ໄດ້ ປອມຢ່າງອື່ນຜິດພາດເລີຍ. ປອມກໍປອມແບບສວຍແບບງາມ ເຂົາເຈົ້າກໍໂອເຄຢູ່ ແຕ່ວ່າປອມກິນແລ້ວອັນຕະລາຍ ກິນແລ້ວມີຜົນຕໍ່ສຸຂະພາບນີ້ ຢາກບອກໂລດແຫຼະ ຄັນໄດ້ພາດ ພາດໄປແລ້ວ ໂອ້ຍ ເອົາຍາກ. ຊັ້ນຄົນເຮົາມັນຊິມີອັນໃດບໍ່ເນາະ ເປັນນັ້ນເປັນນີ້ ເປັນນັ້ນເປັນນີ້ປະຈຳ. ວ່າຄູ່ມື້ນີ້ໜຶ່ງ ການເຮັດໄຮ່ເຮັດນາເຮົາກໍມີແຕ່ໃສ່ປຸ໋ຍໃສ່ເຄມີ. ຄົນເຮົາອາຍຸຢ່າງຍືນອີ່ຫຼີນະ 60 ປາຍ ແຕ່ວ່າລຸ້ນຊຸມເຮົານີ້ ຄັນຮອດ 50 60 ນີ້ຖືວ່າຍືນແລ້ວ ຍາກແຫຼະ. ມັນມີຂອງທຸກຢ່າງມັນໃສ່ເຄມີເບິດເດ້. ແຕ່ແນມໄປໃນລຸ້ນກ່ອນ ລຸ້ນເຂົາພໍ່ເຖົ້າແມ່ເຖົ້າເນາະ ພໍ່ເຖົ້າແມ່ເຖົ້າ ລຸ້ນທີ່ ຄັນແມ່ນເພິ່ນມີອາຍຸຍັງຢູ່ ສ່ຳລຸ້ນແມ່ໃຫຍ່ນ້ອງຫຼີດ ສ່ຳລຸ້ນຍາຍນ້ອງຫຼີດ 80 ປາຍ ເຂົາເຈົ້າແຂງແຮງເດ້. ລຸ້ນນະເຂົາເຈົ້າຍັງບໍ່ທັນໄດ້ກິນເຄມີເດ້ ເຂົ້າກໍຍັງບໍ່ທັນໄດ້ໃສ່ປຸ໋ຍໃສ່ຫຍັງ ເຂົາເຈົ້າກໍທົນເດ້ ແບບລຸ້ນເກົ່ານະ. ຈັ່ງບໍ່ນະ ເຂົາເຈົ້າກໍບໍ່ຄ່ອຍເປັນໂລກເປັນໄພຫັ້ນເດ້ ບໍ່ຄ່ອຍເປັນນັ້ນເປັນນີ້. ແຕ່ວ່າຢ່າງ ຄັນວ່າຢ່າງເສຍຊີວິດແຕ່ກ່ອນ ກໍສ່ວນຫຼາຍກໍມັນບໍ່ທັນພັດທະນາເດ້ພີ່ນ້ອງ ມັນບໍ່ທັນພັດທະນາ ຍ້ອນໄປຢູ່ປະມານ 30-40 ປີ 50 ປີຂຶ້ນຫຼັງ ມຸ້ງກໍບໍ່ມີ ບໍ່ມີກາງ ມຸ້ງກໍບໍ່ມີກາງ ກໍມີແຕ່ຍຸງ ຍຸງກິນແລ້ວກໍເປັນໄຂ້ເລືອດອອກ ແລ້ວກໍເສຍຊີວິດ. ສ່ວນຫຼາຍ ຂົາເຈົ້າຊິບໍ່ຮູ້ຈັກເດ້ ໃນລຸ້ນກ່ອນ ຊິບໍ່ຮູ້ຈັກວ່າຕາຍຍ້ອນຫຍັງ ສ່ວນຫຼາຍກໍວ່າຖືກຂອງ ຫຼືວ່າຜີເຮັດ ແມ່ນປະມານນັ້ນ ເຂົາເຈົ້າຊິເຊື່ອໄປແນວນັ້ນນະ. ມາລຸ້ນເກົ່າໆນະ ແຕ່ວ່າມາລຸ້ນເຮົານີ້ ເຂົາເຈົ້າມີໝໍເນາະ ຕວດເບິ່ງເປັນໄຂ້ເລືອດອອກ ເປັນນັ້ນເປັນນີ້ ເພິ່ນຊິຮູ້ໄປເບິດຫັ້ນນະ. ຫັ້ນແຫຼະ ສ່ວນຫຼາຍລຸ້ນເກົ່າໆ ເພິ່ນຊິເສຍຊີວິດຍ້ອນເປັນໄຂ້ ໄຂ້ຮຸນແຮງ ແລ້ວກະບໍ່ມີອັນບ່ອນຮັກສາເດ້ ມັນຮຸນແຮງ ແລ້ວກະເສຍຊີວິດ ຊັອກໄປເລີຍ ໄຂ້ຂຶ້ນແຮງ ນັ້ນແຫຼະ. ແຕ່ມາລຸ້ນນີ້ກະພັດທະນາຂຶ້ນມາກະຈິງຢູ່ ເປັນໂລກຫຍັງກະຮູ້ຈັກເບິດ ແຕ່ວ່າອັນຂອງປອມນີ້ຕິ ຍິ່ງພັດທະນາໄປໄກ ຍິ່ງຂອງປອມຍິ່ງລະບາດ. ຂອງປອມຍັງບໍ່ພໍ ກະຍັງງຶດຢູ່ ແກ້ງສະແກມເມີຢູ່ໃນອັນນີ້ນະ ແຂວງເຮົານີ້ 600 ຄົນວ່າຊັ້ນ. ປາດໂທ້ ບໍ່ຄິດວ່າຊິຫຼາຍປານນີ້ 600 ຄົນ. ບໍ່ຄິດວ່າຊິມີແຕ່ຢູ່ຝັ່ງໄທ ຢູ່ລາວເຮົາກະເຕັມພຽບເລີຍ ແກ້ງສະແກມເມີ ແກ້ງຕົ້ມຕຸນ ແກ້ງຫຼອກລວງ. ເປົ້າ ຍາກຂະໜາດ ໃຊ້ຊີວິດຄູ່ມື້ນີ້ ຍິ່ງອັນຕະລາຍເນາະ ໃຊ້ເງິນໃນບັນຊີແຮ່ງກະອັນຕະລາຍຂຶ້ນ. ພວກນີ້ມັນມັກດູດເງິນຈັ່ງຊັ້ນຈັ່ງຊີ້ ໂອ້ ເປັນຕາຢ້ານພີ່ນ້ອງເອີຍ. ກະໃຊ້ຊີວິດຢ່າງມີສະຕິເອົາເນາະ ເພາະວ່າດຽວນີ້ໜັກໜ່ວງແຫຼະ ຂອງປອມລະບາດປານນີ້ນະ ລະບາດໜັກໜ່ວງແຮງ. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ມາຮັບຊົມ ຄືວ່າມາເລົ່າເວົ້າໃຫ້ກັນຟັງເນາະ ເລື່ອງອັນນີ້ ເລື່ອງອັນນີ້ກະນະ. ເພາະເລື່ອງເນື້ອປອມນີ້ ຄົນຫວຽດນາມເດີພີ່ນ້ອງ ທາງຫວຽດນາມຂ່າວເພິ່ນອອກມາ ເນື້ອປອມ ແຕ່ວ່າມັນກະຊິປອມ ແລ້ວມັນກະຊິປອມມາທົ່ວທີບຫັ້ນແຫຼະ. ສົມມຸດວ່າມັນປອມອອກແລ້ວ ມັນໄດ້ຂາຍອີ່ຫຼີ ມັນກະຊິສົ່ງໄປທົ່ວທີບເລີຍແຫຼະ ມັນກະຈະໄປປອມຂາຍທົ່ວທີບ ທົ່ວນັ້ນເລີຍ ນັ້ນແຫຼະ. ພໍ້ກັນໃໝ່ພີ່ນ້ອງເອີຍ ສະບາຍດີ.